ນີ້ຈະເປັນຢູ່ໃນຂໍ້ທີ 6. ສຳລັບຂໍ້ທີ 6 ເຂົາຈະເວົ້າວ່າ ກົງເຫຼັກລວດທີ່ເປັນຮູບສີ່ເຈສາກ ເຊິ່ງຂ້າງ AB ສາມາດຕັດຮູບໄປໄດ້ງ່າຍດາຍ ຈຸ່ມລົງໃສ່ໃນອ່າງຟອງສະບູດັ່ງຮູບທີ 2.11 ແລ້ວຄ່ອຍໆຍົກອອກ. ຖ້າດຶງຂ້າງ AB ອອກດ້ວຍຄວາມແຮງ 0.021 ນິວຕັນ, ຈົ່ງຄິດໄລ່ສຳປະສິດເຄັ່ງໜ້ານອກຂອງຟອງສະບູ ໃຫ້ຮູ້ໄລຍະຫ່າງຂ້າງ AB ເທົ່າກັບ 0.05 ຢູ່ໃນນີ້ເຂົາຈະຂຽນເປັນມິນລີແມັດ ແຕ່ທີ່ແທ້ຈິງແມ່ນ 0.05 ແມັດ. ຢູ່ໃນຂໍ້ນີ້ເຂົາໃຫ້ຮູ້ F ນີ້ເທົ່າກັບ 0.021 ແລະ ນິວຕັນ ແລະ ໃຫ້ L ຫຼືເທົ່າກັບ AB ນີ້ເທົ່າກັບ 0.05 ແມັດ. ເຂົາໃຫ້ຊອກຫາສຳປະສິດເຄັ່ງໜ້ານອກເທົ່າກັບເທົ່າໃດ? ອັນນີ້ຂໍແຕ້ມຮູບອີກເທື່ອໜຶ່ງໃຫ້ເຂົ້າໃຈຄືນຕື່ມ. ອັນນີ້ເປັນທໍ່ ອັນນີ້ເປັນທໍ່ ແລະ ຢູ່ໃນນີ້ຈະເປັນຮູບສີ່ເຈສາກ ອັນນີ້ເປັນ AB ສີ່ເຈສາກ AB ທີ່ສາມາດທະລຸໄດ້ລົງ ແຕ່ເຂົາດຶງດ້ວຍຄວາມແຮງ F ຕົວນີ້. ຂໍແຕ້ມອີກເທື່ອໜຶ່ງ ຮູບສີ່ເຈສາກ ຖ້າຢູ່ທາງນອກແລ້ວມັນຈະເປັນແບບນີ້ ໃຫ້ທຸກຄົນຮູ້. ອັນນີ້ເປັນສີ່ເຈສາກ ແຕ່ສອງຂ້າງນີ້ຈະຕິດກັບຝາຕົວນີ້ ເຊິ່ງເຮົາຈະເຫັນວ່າອັນນີ້ເປັນສອງຂ້າງນີ້ ໂດຍເຮົາຈະສັງເກດເຫັນວ່າອັນນີ້ເປັນ A B ແຕ່ເບື້ອງທາງຂ້າງເຮົາຈະເຫັນເປັນແບບນີ້. ຢູ່ໃນນີ້ເຂົາໃຫ້ເຮົາຊອກຫາກໍຄື ສຳປະສິດເຄັ່ງໜ້ານອກ ເຮົາຈະມີໂຣເທົ່າກັບຄວາມແຮງສ່ວນໃຫ້ L ແຕ່ຢູ່ໃນນີ້ທີ່ຈິງແລ້ວ AB ຈະເປັນ L ໂຕທີ່ເຮົາກຳນົດໄດ້ ແຕ່ວ່າເປັນຮູບສີ່ເຈສາກ ສະແດງວ່າຈະມີຢູ່ສອງຂ້າງ. ສະນັ້ນອັນນີ້ຈະຕ້ອງເທົ່າກັບ 2L ເຮົາຈຶ່ງໄດ້ວ່າໂຣຕົວນີ້ເທົ່າກັບ F ນີ້ສ່ວນໃຫ້ 2L ຄືກັບຕົວນີ້ເປັນໂຕທີ່ຄູນໃຫ້. ອັນນີ້ກໍງ່າຍໆ ກໍແທນຄ່າ ໂຣຂອງເຮົາຈະເທົ່າກັບ 0.021 ຫານໃຫ້ 2 ຄູນໃຫ້ 0.05 ເຊິ່ງວ່າໂຣຂອງເຮົາຈະເທົ່າກັບ 0.21 ນິວຕັນແມັດ. ອັນນີ້ເປັນຄຳຕອບຢູ່ໃນຂໍ້ທີ 6 ຂອງບົດທີ 2.